ກາບທັກທາຍສະບາຍດີພີ່ໆຝັ່ງໄທເດີ. ມື້ນີ້ຄຳພອຍນະ ກ່ອນອື່ນແນະນຳຕົວກ່ອນລະກັນເດີຄ່ະ. ໜູເປັນຄົນລາວ ໜູຊື່ຄຳພອຍຈ້າ. ຂໍແນະນຳຕົວກັບພີ່ໆຝັ່ງໄທ FC ຂອງຄຳພອຍເດີ. ແຕ່ວ່າອັນນີ້ເວົ້າໃຫ້ບໍ່ໄດ້ນະທຸກຄົນ. ສ່ວນຫຼາຍ FC ຂອງຄຳພອຍນັ້ນຊິຢູ່ຝັ່ງກຸງເທບຫຼາຍ. ຝັ່ງລາວບາງຄົນກະ ເຂົາເຈົ້າບໍ່ຄ່ອຍມີໂທລະສັບຫັ້ນເນາະ ເຂົາເຈົ້າກະ ບາງຄົນເຂົາເຈົ້າກະບໍ່ໄດ້ຕິດຕາມຄຳພອຍປານໃດຫັ້ນນະ. ເພາະວ່າບ້ານຂ້ອຍຝົນຕົກກະບໍ່ມີເນັດເດ້. ບາງຄົນເຂົາເຈົ້າ ໂອ້ ເປັນເດືອນຍັງບໍ່ໄດ້ໃຊ້ໂທລະສັບເລີຍ ບາງຄົນນະ ແມ່ນບໍ່? ຂ້ອຍກະເລີຍຄິດວ່າຝັ່ງໄທໜ້າຊິ FC ຝັ່ງໄທໜ້າຊິຫຼາຍກວ່າຂອງຄຳພອຍນະ. ລະຄລິບນີ້ລະມາຂໍຖາມພີ່ໆຝັ່ງໄທນະ ຂໍຖາມພີ່ໆຝັ່ງໄທເລີຍລະກັນ ເປັນຫຍັງພີ່ໆຝັ່ງໄທຄືໃຈດີກັບຄົນລາວ? ໃສ່ແວ່ນດົນກະ ໃສ່ໄວ້ມັນເຫ່ຍແລ້ວບໍ່ຈັກລູກ. ໃສ່ໄວ້ໜ້າໄປເຫ່ຍ ໃສ່ມັນເຫ່ຍບໍ່ຈັກລະ. ຄົບຢູ່ບໍ່ເງິນນະ? ຄົບຢູ່ ຄົບ. ພີ່ຊ່າງປ້າໃຫ້ໄປແບງຫ້າໜຶ່ງທຸກຄົນ ຂ້ອຍໃຫ້ໄປ 15,000 ເຫຼືອມາ 3,000 ສະແດງວ່າແພັບ 12 ໜ້າຊິແພັບ ຖືວ່າ 12 ບໍ່ລູກ? ອັນນີ້ຂ້ອຍຖາມພີ່ໆຝັ່ງໄທອີ່ຫຼີນະທຸກຄົນ ວ່າເປັນຫຍັງທຸເຈົ້າຄືແບບໃຈດີກັບຄົນລາວແທ້ຫັ້ນນະ. ອັນນີ້ຫຼານຂ້ອຍ ອີ ຫຼານ ນີ້ທຸກຄົນເຫັນບໍ່? ບໍ່ເອົາ ໝາກປຸ້ງມັນເປັນຂອງຫຼິ້ນລູກ ເອົາໄວ້ແຕ່ເງິນຊື້ກິນ ເງິນມັນຫາຍາກແມ່ນບໍ່ພີ່ໆ? ເງິນມັນຫາຍາກນະ ເພາະສະນັ້ນເອົາໄວ້ແຕ່ຊື້ກິນ ຊື້ຂອງຫຼິ້ນບໍ່ໄດ້. ເງິນຊ່ວງນີ້ແຮ່ງບໍ່ໄດ້ຫາເງິນຊ້ຳ ຖ່າຍຄລິບກໍບໍ່ໄດ້ເງິນ ເພາະວ່າໂດນຢຸດການສ້າງລາຍໄດ້ແລ້ວ. ພີ່ໆຝັ່ງໄທຝາກກົດຕິດຕາມຄຳພອຍແດ່ເດີ ແລະກໍຝາກຕອບຄຳຖາມຄຳພອຍແດ່ເດີ ເປັນຫຍັງຄົນໄທຈັ່ງໃຈດີກັບຄົນລາວແທ້? ບາຍບາຍ ຂອບຄຸນຄ່ະ ສະຫວັດດີຄັບ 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 ໂອເຄ.